ຳເນີນຂ່າວໃນມື້ນີ້ ຂ້າພະເຈົ້າຈື່ເຮີ ຄຳຫຼໍ່ ໄຊວາເຮີ ເຊິ່ງຊິມາລາຍງານຂ່າວ ເຈົ້າແຂວງໄດ້ລົງຊີ້ນຳການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງປາກແຊງ. ທ່ານ ຄຳຂັນ ຈັນທະວີສຸກ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຫຼວງພະບາງ ພ້ອມດ້ວຍຄະນະໄດ້ລົງຊີ້ນຳການກະກຽມການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງປາກແຊງ ຄັ້ງທີ 6 ໃນວັນທີ 11 ພະຈິກທີ່ຜ່ານມາ ຢູ່ທີ່ສະໂມສອນຂອງເມືອງປາກແຊງ, ມີຄະນະບໍລິຫານງານພັກເມືອງ ພ້ອມດ້ວຍອະນຸກຳມະການກະກຽມດຳເນີນກອງປະຊຸມໃຫຍ່ເຂົ້າຮ່ວມ. ທ່ານ ຄຳຂັນ ຈັນທະວີສຸກ ໄດ້ມີຄຳເຫັນໂອ້ລົມວ່າ ການດຳເນີນກອງປະຊຸມໃຫຍ່ຂອງພັກແຕ່ລະຄັ້ງ ແມ່ນແນໃສ່ຍົກສູງບົດບາດການນຳພາຂອງພັກ ແລະ ອົງການປົກຄອງ ນັບແຕ່ຂັ້ນທ້ອງຖິ່ນຮອດສູນກາງຂຶ້ນຕື່ມບາດກ້າວໜຶ່ງ ເພື່ອເຮັດໃຫ້ການດຳເນີນກອງປະຊຸມໃຫຍ່ຮັບປະກັນດ້ານຜົນສຳເລັດຕາມຄາດໝາຍ. ຄະນະພັກອົງການປົກຄອງເມືອງ ຕໍ່ຍູ້ແຮງຂະບວນການຮອບດ້ານ ໃຫ້ແກ່ການດຳເນີນກອງປະຊຸມ ໂດຍຖືຄວາມສຳຄັນ ການຕີລາຄາຜົນສຳເລັດຂອງການປະຕິບັດມະຕິກອງປະຊຸມໃຫຍ່ຂອງພັກແຕ່ລະຄັ້ງຂຶ້ນ ເພື່ອເສີມຂະຫຍາຍບັນດາຜົນສຳເລັດ ແລະ ແກ້ໄຂບັນຫາຄົງຄ້າງໃຫ້ນັບມື້ນັບດີຂຶ້ນ. ທ່ານເຈົ້າແຂວງເນັ້ນຕື່ມວ່າ ຢາກໃຫ້ການກະກຽມດຳເນີນກອງປະຊຸມມີຜົນສຳເລັດໄດ້ດີ, ອະນຸກຳມະການຕ້ອງຮີບຮ້ອນແບ່ງວຽກງານໃຫ້ລະອຽດ, ກວດກາຄວາມພ້ອມໃຫ້ຮອບດ້ານ, ໂດຍສະເພາະດ້ານເນື້ອໃນກອງປະຊຸມ ແລະ ກະກຽມບຸກຄະລາກອນທີ່ຈະສະໝັກເປັນຄະນະບໍລິຫານງານພັກເມືອງຊຸດໃໝ່ໃຫ້ຮັບປະກັນສາມຫົນ. ມາຮອດປັດຈຸບັນ, ອົງຄະນະພັກເມືອງປາກແຊງ ໄດ້ສຳເລັດການປັບປຸງລະບົບການຈັດຕັ້ງຂັ້ນຮາກຖານບ້ານ, ສຳນັກງານອົງກອນ ແລະ ອົງການຈັດຕັ້ງມະຫາຊົນ, ລວມທັງທາບທາມບຸກຄະລາກອນລົງຮັບສະໝັກເລືອກຕັ້ງເປັນຄະນະບໍລິຫານງານພັກເມືອງໃນຮອບທີ 1 ແລະ ທີ 2. ສ່ວນການກະກຽມວຽກງານຮອບດ້ານເພື່ອຈະເດີນກອງປະຊຸມຜູ້ແທນອົງຄະນະພັກເມືອງປາກແຊງຄັ້ງທີ 6 ແມ່ນມີຄວາມພ້ອມດ້ວຍພື້ນຖານຕາມແຜນຈະເດີນກອງປະຊຸມໃນຕົ້ນປີ 2020.